ໂອ້ ຄັກເລີຍນີ້. ໂອ້ ຕົ້ມໝີ່ ຕົ້ມໝີ່ໃສ່ໄຂ່ ເຫັນເດ້. ຖ້າເບິ່ງນຳກັນພີ່ນ້ອງເນາະ ຊິອອກມາເປັນແບບໃດ. ນີ້ ໂຕ ເອົາ ໄດ້ໃສ່ໂຕກະເທີບຢ່ອນລົງມາແລ້ວບາດນີ້. ພົບເຈີກັນຊ່ວງແລງໆເນາະພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ຖືວ່າລ່າສຸດໂຕນີ້ກໍໄດ້ ມື້ນີ້ແມ່ນໄດ້ສ່ຳນີ້ເນາະ. ມື້ອື່ນນີ້ຊິໄດ້ເຫັນເຕັມລະບົບມື້ອື່ນນີ້ ເພາະວ່າຕໍ່ໄມ້ຕໍ່ຫຍັງໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ. ຖືວ່າໄດ້ຫຼາຍເຕີບແລ້ວມື້ນີ້ກໍໄດ້ເນາະ. ເກັບເຄື່ອງເກັບຂອງ ຕຽມຊິກັບບ້ານກັບຊ່ອງແລ້ວບາດນີ້ ເພື່ອຮອດລາວກໍໄດ້. ຢູ່ໃກ້ກັນເລີຍບໍ່? ບ້ານອ້າຍເດ້ຫະ? ບ້ານດົງນ້ອຍ. ຮະ? ບ້ານດົງນ້ອຍ. ບ້ານດົງນ້ອຍ. ອັນເຂົ້າທາງໃດອ້າຍ? ກາຍໄລ່ໃຫຍ່ໄປໜ້ອຍໜຶ່ງ. ເອີ ເລີຍລົງໄປພຸ້ນໜ້ອຍໜຶ່ງ. ໄກຢູ່ດອກ. ໂອເຄ ໂອເຄ. ເກັບຂຶ້ນໄປໄວ້ຢູ່ພຸ້ນບໍ່? ຢູ່ເຮືອນເພິ່ນພຸ້ນແຫຼະເນາະ. ຄັກແຫຼະ ຄັກແຫຼະພີ່ນ້ອງເອີຍ. ຄືເຮົາເວົ້າອັນນັ້ນເດີ ຄຳວ່າສ່ວນໃດຕ້ອງການດ່ວນກະໂທບອກເຮົາເດີ ມື້ອື່ນເດີ. ເບີເຮົາກໍມີຢູ່ດອກ ຈຳໄດ້ຢູ່ແລ້ວຫວາ? ໂອເຄ. ເອີຍເນາະ ເບິ່ງຂຶ້ນເບິ່ງກ່ອນພີ່ນ້ອງເອີຍ. ອຶບ ອຶບ ຫາພີ່ເດີ ຄຳຢາກເຫັນບັນຍາກາດເດີ. ຊ່ວງແລງໆນີ້ແດດບໍ່ມີລະບາດນີ້. ຮະ? ບໍ່ ໂອ້ ບໍ່ໄດ້ອ້ວນປານນັ້ນນາ ອ້າຍກໍໄດ້. ຢ້ານໄມ້ເຂົາຫັກບໍ່? ບໍ່ວ່າໂຕກະເນາະ ບໍ່ຫຼາຍດອກ 61 ໂລໜຶ່ງ. 61 ໂລໜຶ່ງ. ໂອ້ ຄັກໆໆ. ຖືວ່າໄດ້ວາງໄປລະ ໜຶ່ງ ສອງ ສາມ ສີ່ ຫ້າ ບືນນີ້ຊິແມ່ນຢາຍອັນ ເພິ່ນເອີ້ນຫຍັງ ແປແມ່ນບໍ່ພີ່ນ້ອງເນາະ. ແລ້ວກໍພ້ອມມາໂຕໃຫຍ່ນີ້. ຄັກໆໆ. ຢາກຂຶ້ນເທິງໃຫ້ເບິ່ງຢູ່ພີ່ນ້ອງເອີຍ ຢາກເກັບພາບມຸມສູງໃຫ້ພີ່ນ້ອງເບິ່ງຢູ່ ແຕ່ກະຂຶ້ນຍາກ ຂຶ້ນຍາກ. ສູງຕ້ອງຍ່ອງ ເບິ່ງເດີພີ່ນ້ອງເດີ ບ່າວຕູນເບິ່ງກ່ອນເນາະ. ກະວ່າເບິ່ງຕາມລະບົບ ຖາມທາງບ່າວບຸນເພິ່ນວ່າ ເມື່ອກີ້ນີ້ວ່າ ຂັ້ນນີ້ ຂັ້ນມານີ້ ແລ້ວກະເຂົ້າຫ້ອງນັ້ນຫ້ອງໜຶ່ງ ຫ້ອງນີ້ຫ້ອງໜຶ່ງ. ຖ້າວ່າປະຕູໜ້າຕ່າງເກີດປ່ອງຢ້ຽມນີ້ກະແມ່ນໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກັບວົງໃຫຍ່ເຂົ້າຫ້ອງ ແປດ ແປດ ທັງເບິດທັງມວນແມ່ນແປດ ແປດປ່ອງ. ຮູ້ແລ້ວລະວ່າ ພໍຮູ້ແລ້ວເນາະ. ເອີ ພໍຮູ້ແລ້ວ ເພາະວ່າມັນ ຕົງນີ້ຊິເປັນໜ້າບ້ານເດ້. ຕົງນັ້ນກໍໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດວົງ ແບບວົງມິດບັນໄດເລີຍ. ປົກຄຸມ ຖືວ່າໂອເຄລະ. ເວລາຟ້າລົງຝົນຕົກກໍແມ່ນມັນປົກບັນໄດນີ້ ຂອງທາງຂຶ້ນ ຊີ້ກໍງາມໄປອີກແບບພີ່ນ້ອງເອີຍ. ບັນໄດບ້ຽງຂ້າງກໍງາມໄປອີກແບບ. ມີແຕ່ວ່າເຫັນທາງບ່າວບຸນວັນປ່າວ່າຈະຮັບໂຕເປັນວົງກົບບໍ່ຊັ້ນ. ບ່າວຕູນວ່າຈະ ອັນນີ້ພີ່ນ້ອງ ງົບມີຢູ່ນຳບ່າວຕູນນີ້ກະ ຖ້າບ່າວບຸນວັນປ່າຮັບເປັນ ວົງກົບພໍ່ຕູນວ່າຈະຮັບເອົາເປັນບານປະຕູນະພີ່ນ້ອງເນາະ. ຄາດວ່າໜ້າຈະພໍງົບນຳພໍ່ຕູນນີ້ ວ່າຈະຮັບເອົາໃນສ່ວນນີ້ພີ່ນ້ອງເອີຍ. ໂອ້ ຈັກແລ້ວກັນ ມື້ອື່ນແລ້ວບໍ່? ຖ້າວ່າຊິເອົາທັງວົງກົບ ແລະ ບານປະຕູ ເພິ່ນຢ້ານງົບນຳພໍ່ຕູນບໍ່ພໍນະ. ເອົາ ທຸກຊອກທຸກມຸມພີ່ນ້ອງເອີຍເນາະ ເບິ່ງນຳກັນ. ຕ້ອງຍ່ອງພໍດີງາມພີ່ນ້ອງ ເພິ່ນວ່າບໍ່ນ້ອຍບໍ່ໃຫຍ່ ສ່ຳນີ້ລະ ງົບຈັ່ງບໍ່ບານປາຍເດີບໍ່ຕູນເດີ ວ່າຊັ້ນ. ຖືວ່າໂອເຄລະວ່າຊັ້ນເນາະ. ນັ້ນແຫຼະ ບໍ່ຕູນກໍວ່າສ່ຳ ຮະ ບໍ່ ຝົນບໍ່ຕົກ ບໍ່ ຝົນຕົກເດຊິເອົາໄປໃສ່ຢູ່. ຝົນມັນບໍ່ຕົກຈັກເທື່ອກໍຊິວ່ານີ້ນະ ໃຫ້ຝົນຕົກກ່ອນ. ໃສ່ເງິນໃສ່ຄຳພີ່ນ້ອງ ບອກເພິ່ນວ່າ ໂອ້ຍ ສ່ຳນີ້ລະ ງົບບໍ່ບານປາຍ. ໃນສ່ວນຕົວບໍ່ຕູນກໍຊ່ອຍແຕ່ລະຄອບຄົວໃຫ້ມັນດີກວ່າເຮືອນຫຼັງເກົ່າເພິ່ນນະພີ່ນ້ອງ. ກໍສ່ຳນີ້ລະ ພໍດີງາມພີ່ນ້ອງເອີຍ ເພາະວ່າງົບນີ້ກໍຂະໜາດສ່ຳນີ້ກໍປະເບິດບໍ່ແມ່ນໜ້ອຍໃດ໋. ຄ່າສົງຄ່າສ້າງເພິ່ນນີ້ກໍຄືຮູ້ຫັ້ນແຫຼະພີ່ນ້ອງ ພວກໄມ້ພວກຕອກ ສັ່ງມາແຕ່ລະຊຸດນີ້ ປາດໂທ້ ກໍຖືວ່າບໍ່ແມ່ນໜ້ອຍເນາະ ໜັກຢູ່ໃດ໋ພີ່ນ້ອງເອີຍ. ມີແຕ່ແນວແພງໆ ແຕ່ວ່າກະຊິແຕກຕ່າງກັນ ເພາະວ່າຊ່າງຢູ່ແຕ່ລະໝ່ອງແຕ່ລະບ່ອນນີ້ ເພິ່ນກໍເອົາຄ່າແຮງກະບໍ່ຄືກັນ. ໝ່ອງຖືກໝ່ອງແພງພີ່ນ້ອງ ຢູ່ແຖວທາງບ້ານເຮົາ ຫຼືວ່າແຖວທາງເຂດທາງພະລານນີ້ກະອີກລາຄາໜຶ່ງພີ່ນ້ອງເອີຍ. ແລ້ວຂຶ້ນມາທາງເຊໂປນພີ້ກະອີກລາຄາໜຶ່ງ ເພາະວ່າມັນຈະບໍ່ສ່ຳກັນ. ລົງທາງພາກໃຕ້ຂອງລາວ ທາງປາກເຊ ທາງແຂວງເຊກອງພຸ້ນກະອີກລາຄາໜຶ່ງພີ່ນ້ອງເນາະ. ປານນັ້ນພີ່ນ້ອງເພິ່ນຍັງວ່າປຽບທຽບກັນ ມັນແຕກຕ່າງກັນເດ້ພີ່ນ້ອງເນາະ ເພາະວ່າແຕ່ລະຈຸດແຕ່ລະບ່ອນ ຊ່າງເພິ່ນກໍເອົາບໍ່ຄືກັນ. ຢາກໃຫ້ເຂົ້າໃຈນຳກັນເດີພີ່ນ້ອງເດີເນາະ. ເພາະສະນັ້ນແລ້ວມັນກະ ເຮົາຜູ້ຈ້າງເພິ່ນນີ້ກະ ເຮົາກະຢາກໄດ້ລາຄາຖືກທີ່ສຸດນັ້ນແຫຼະພີ່ນ້ອງເອີຍເນາະ. ເຖິງແມ້ວ່າພີ່ນ້ອງເພິ່ນວ່າ ແມ່ນແຫຼະສາຍບຸນວ່າຊັ້ນເນາະ ບໍ່ແມ່ນເງິນເຈົ້າຂອງ ເວົ້າສ່ຳໃດກໍເອົານະ ເອົາສ່ຳນັ້ນແຫຼະວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ມັນເວົ້າແນວນັ້ນມັນກໍບໍ່ຖືກດອກເນາະ ເພາະວ່າເພິ່ນມອບໝາຍໃຫ້ເຮົາແລ້ວ ທາງຜູ້ໃຫຍ່ໃຈບຸນໃຈກຸສົນເພິ່ນກະໃຫ້ເຮົາບໍລິຫານຈັດການ. ມັນກະທັງນີ້ແລະທັງນັ້ນ ມັນກະສ່ຳເງິນເຮົາກໍວ່າໄດ້ແຫຼະພີ່ນ້ອງ ເພາະວ່າເຮົາຮັບໜ້າທີ່ສ່ວນນີ້ ແລ້ວກະເຮັດໃຫ້ມັນດີທີ່ສຸດ. ເຖິງແມ້ວ່າມັນບໍ່ແມ່ນເງິນເຮົາອອກຈາກກະເປົາ ບໍ່ແມ່ນເງິນເຮົາຫາຢູ່ກໍຈິງ ເປັນເງິນຜູ້ໃຫຍ່ເພິ່ນກະ ເຮົາກໍຍັງເຮັດໃຫ້ເພິ່ນພາກພູມໃຈຫັ້ນນະ ກະຢາກໃຫ້ມັນໄດ້ດີທີ່ສຸດນັ້ນແຫຼະພີ່ນ້ອງ. ເອົາງ່າຍໆຊະເນາະ ເພາະວ່າແຕ່ລະບາດແຕ່ລະສະຕາງນີ້ກະ ເພື່ອຊິໄດ້ມານີ້ກະ ໂອ້ຍ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ເຮົາກະເຂົ້າໃຈເນາະ ໃນທີ່ຜູ້ໃຫຍ່ເພິ່ນຊ່ອຍ ແຕ່ເຮັດແນວໃດຊະ ມັນກະ ເພິ່ນກະຢາກຊ່ອຍພີ່ນ້ອງເອີຍ. ເພາະສະນັ້ນແລ້ວເຮົາກະສຸດແຕ່ຫາໝ່ອງລາຄາດີໆ ໃຫ້ມັນຍ່ອມເຍົາຫັ້ນນະພີ່ນ້ອງເອີຍ. ສຸດແຕ່ຢາກໃຫ້ເພິ່ນໄດ້ ທາງບໍ່ຕູນກໍໄດ້ເນາະ ພໍເຫັນເພິ່ນໄດ້ ບໍ່ຕູນກໍດີໃຈ ຄືຈັ່ງຊີ້ລະພີ່ນ້ອງ ໃຫ້ມັນດີກວ່າເກົ່າ. ນີ້ ລົມພັດເຢັນວອຍໆ ບາດນີ້. ຖືວ່າສຳເລັດເນາະ ແຕ່ວ່າຍັງຂຶ້ນນອນບໍ່ໄດ້ດອກ. ຕົ້ນກ້ວຍບັງພີ່ນ້ອງເອີຍ. ຮະ ເອົາ ເຮົາກະ ຕົ້ມຫຍັງເດ້ບາດນີ້? ທາງໃດ? ໄປທາງໃດ? ຕົກໃຈເບິດ. ໂອ້ ຄັກແລ້ວນີ້. ໂອ້ ຕົ້ມໝີ່ ຕົ້ມໝີ່ໃສ່ໄຂ່ ແລ້ວກັນເຈົ້າ. ຮະ? ກິນ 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 ກິນ. ໃຫ້ແຕ່ເຈົ້າກິນກ່ອນ. ເສຍໃຈແລ້ວຫະເນາະ ເສຍໃຈແລ້ວຫະ. ເພິ່ນຕົ້ມໝີ່ ເພິ່ນບໍ່ໄດ້ໃສ່ໄຂ່ເດ້ພີ່ນ້ອງ. ບັດແມ່ລາວຕົ້ມໂລດໄດ້ໃສ່ໄຂ່ວະ. ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ສຳບາຍດີພີ່ນ້ອງແດ່ເດີ. ສຳບາຍດີ ສຳບາຍດີ. ລືມລະ ໂອ້ຍເນາະ. ໃຊ້ອັນອາເລຍເດ້ ສະໄປທາງໃດ? ຄືບໍ່ໃຫ້ເພິ່ນມາກິນຕົ້ມໝີ່ ກິນຢ່າງດຽວ. ເຂົາກິນຕອນເຊົ້າ. ໂອ້ຍ ກະບາບກະເບາະ ກະຍັງເວົ້າຢູ່ ຖາມຢູ່. ກິນເອີຍ ກິນ. ກິນລະ ຈັ່ງໃດບັດນີ້ ຄືກິນກັບອັນນັ້ນບັດນີ້. ຫົວຫຍັງກິນນີ້ ບໍ່ລະ. ກິນນີ້ມັນແລ້ວເຂົ້າແລງເລີຍນະນີ້ເນາະ. ໂອ້ຍ ແຊບຄືວ່າຈັ່ງນີ້. ລາວວ່າກະຄືກັນ ບາງເທື່ອຕົ້ມໝີ່ກິນກັບເຂົ້າ ຈານເຂົ້າໃສ່ເລີຍນະ ລາວວ່າກິນ. ເຄີຍໄດ໋ພີ່ນ້ອງເອີຍ ຈານເຂົ້າໃສ່ນີ້ ຄຸຍໆນີ້ ຕັກໃສ່ກັນເລີຍນີ້. ປາດໂທ້ ແຊບຄືວ່າຈັ່ງນີ້. ເອີຍ ນີ້ແຫຼະ ແບບນີ້ແຫຼະ ນີ້ແຫຼະ ເຮົາເຮັດນັ້ນ. ສູດນີ້ໂລດ. ຮະ? ໃຫ້ລາວບ່າວກິນ. ນີ້ຈານບ່າວບຸນກິນ. ບ່າວບຸນກິນອີ່ມແຫຼະ. ໃຫ້ເຈົ້າກິນອີ່ມກ່ອນ ບໍ່ຍາກດອກລາວບ່າວນັ້ນ. ໄວ້ໃຫ້ອາເລຍມາກິນນຳ. ບໍ່ ອາເລຍບໍ່ໝົດດອກ. ກິນໂລດນີ້ນະ ລາວກໍຍັງບໍ່ທັນໄດ້ກິນຈັກຄຳເດ້. ບໍ່ຍາກດອກ ຂອບໃຈຫຼາຍໆ ທາງລາວບ່າວ ບໍ່ຍາກ. ດຽວຊິເມືອຫາຕົ້ມກິນຢູ່ເຮືອນກໍໄດ້ ບໍ່ຍາກດອກ. ຖາມຈະດີ ຈະມັກແບບໃດຈະດີ ແບບໃດຈະດີ ມັກເຮືອນແບບວ່າຫ້ອງນອນ. ເພິ່ນວ່າເພິ່ນຕັດສິນໃຈແລ້ວເດ້ ເພິ່ນເລືອກເອົາມຸມນັ້ນ ທາງເຮືອນນ້ອງຫຼອກແຄພຸ້ນ. ໃຫ້ແມ່ຢູ່ຫ້ອງທາງນີ້. ອົດເອົາ ອົດເອົາ ຊິໄດ້ນອນເຮືອນງາມໆລະບາດນີ້ ມີກອນລັອກແໜ້ນໜາ. ນອນຫຼັບເນາະ. ໂອ້ຍ ສຳບາຍແຫຼະ ປອດໄພ. ມັນເຮືອນນີ້ເດ້ ນອນບໍ່ຫຼັບທັງຄືນ. ໃຈດີລະຫວາ ນອນເປັນໝູ່ນຳ. ບໍ່ລະ ດີແລ້ວ ນອນເປັນໝູ່ແມ່ແຫຼະ. ລະດັບນີ້ແຫຼະ ບໍ່ອີ່ມນີ້ບໍ່ຈັກກຸມວ່າແຫຼະ ລາວບ່າວກະເຫັນນັ່ງກິນດົນເຕີບ. ເອີຍ ເອົາກິນນ້ຳກ່ອນກໍໄດ້ໄປ. ຕົ້ມໃສ່ໄຂ່ນຳມັນກໍຄັກແຫຼະ ແຊບ ຕົ້ມໃສ່ໄຂ່. ແມ່ນ. ມື້ເວັນນີ້ໄປໃສບໍ່? ເຮົາຄືບໍ່ເຫັນເຈົ້າ. ບັກແຫຼະເດ້ ຫາ ບັດມັນນອນ ນອນ ບັດເອື້ອຍຢາກໄປຫາໜໍ່ໄມ້ກະ ບັດຕື່ນມາກະ ມັນຫາແລ້ວ ມັນຫາ. ສະຫຼຸບແລ້ວເຈົ້າໄປຫາໜໍ່ໄມ້ຊິບໍ່? ບັດນີ້ ບັດມັນໃຫ້ແມ່ມັນໄດ້ເອົາ ມັນຍາກ ຢາກໄປຫາກັບແມ່ນາງມິວ. ຈັ່ງພໍຈັ່ງບໍ່ເຫັນລາວພີ່ນ້ອງເອີຍ ລາວໄປຫາໜໍ່ໄມ້. ຢາກໄປຫາໜໍ່ໄມ້ໃຫ້ແມ່ເອົາ ບັດມັນບໍ່ໄດ້ຢູ່ກັບແມ່ເລີຍ ແມ່ເຖົ້າ. ບໍ່? ເພື່ອຊິໄປແລ້ວ ແມ່ວ່າ ໂອ້ຍ ບໍ່ໄດ້ເອົາແລ້ວ ລູກເຈົ້າຍາກອີ່ຫຼີ. ທາງແມ່ຕູ້ນະ. ໂອ້ ໃຫ້ຕະຫຼອດ ໃຫ້ຕະຫຼອດເລີຍ. ໂອ້ຍເນາະ. ເອົາອັນກິນ. ແມ່ມາຈ້າເດ້ ແມ່ມາເລ່ນມາກີຈ້າ. ນີ້ກໍມາບໍ່ໝົດ. ບໍ່ເບິດແຫຼະ. ຈັ່ງພໍຈັ່ງຫຸ່ນດີເນາະ ກິນໜ້ອຍດຽວອີ່ຫຼີນີ້. ໂອ້ຍ ບໍ່ແມ່ນແຕ່ ອີ່ມບໍ່ເລຍ? ອີ່ມບໍ່ລູກຫຼ້າ? ໄປແລ້ວພີ່ນ້ອງເອີຍ ເອີຍເນາະ. ຈ້າກັບອັນນັ້ນຫຍັງ? ກິນນຳກັນ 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 ຖືກໃຈເພິ່ນພີ່ນ້ອງ. ເອົາ ດີລະ ດີລະ ເຂົ້າແລງນີ້ມັນແລ້ວເລີຍເດ້ນີ້ເນາະ. ແລະດຽວເພິ່ນມາດຳເນີນການກໍແມ່ນໄດ້ຂຶ້ນໂຄງແລ້ວນີ້ ວາງຫຍັງໄວ້ຮຽບຮ້ອຍແລ້ວກໍແມ່ນ ສັ່ງແຜ່ນອາລູຊິງມາບາດນີ້ ແຜ່ນອາລູຊິງມາ ພໍໄດ້ມຸງ. ຖ້າວ່າເຮົາບໍ່ມຸງນີ້ ເຮົາເຮັດຢ່າງອື່ນກ່ອນນີ້ ຢ້ານເວລາຟ້າລົງຝົນຕົກ ແລະຢ້ານມັນເຮັດບໍ່ໄດ້. ເພາະສະນັ້ນແລ້ວນີ້ ຊ່ວງລະດູໜ້າຝົນຊິມາຮອດແລ້ວ ເຮົາຕ້ອງເຮັດຫຼັງຄາກ່ອນ ເຮັດຫຼັງຄາກ່ອນແຫຼະ. ເຮົາມີຫຼັງຄາມຸງແລ້ວກະສຳບາຍ ເຮົາເຮັດຂ້າງລ່າງກະໄດ້ ປູແປ້ນ ປູໄມ້ເສັ້ນຜ້າບໍ່ ໃສ່ໄມ້ເສັ້ນປອກເສັ້ນຜ້າ ມັນກະເຮັດໄດ້ຫັ້ນນະ. ໃສ່ມຸງກອກມຸງກົບກະສະດວກສະບາຍ ບໍ່ໄດ້ຍາກ. ຂໍແຕ່ວ່າໃຫ້ໄດ້ມຸງກ່ອນ. ເອົາ ກິນ ກິນ ກິນ. ເອົາ ໃຫ້ລາວກິນນັ້ນ ເຂົ້າກັບໝີ່ກ່ອນພີ່ນ້ອງເນາະ. ນີ້ ເອົາ ຄົງເຂົ້າໃຈຕົງກັນເນາະພີ່ນ້ອງເນາະ. FC ເພິ່ນກໍຄົງຈະຮູ້ລະ ໃນສ່ວນໂຕນີ້ພີ່ນ້ອງເອີຍ. ຖືກຕ້ອງແລ້ວບໍ່ຕູນເດີວ່າຊັ້ນ. ເອົາໂຕນີ້ແຫຼະເປັນເກນວ່າຊັ້ນເນາະ. ເອົາເສົາໂຕມັນຕ່ຳນີ້ແຫຼະ ເພາະວ່າຈາກໜ້າດິນຂຶ້ນໄປນີ້ພີ່ນ້ອງເອີຍ ຈາກໜ້າດິນໂຕນີ້ນະ ຍາວຂຶ້ນຮອດພີ້ນີ້ ແມັດ 80 ແມັດ 80 ນີ້ ລົງມານີ້ ຄວາມສູງນີ້ພໍດີງາມ. ຖ້າສົມມຸດວ່າເຮົາເທກັນເປື້ອນເນາະ ປະມານຈັກ 5 ເຊັນນີ້ ກໍຍັງເຫຼືອຢູ່ 75 ພີ່ນ້ອງ ແມັດ 75 ເຊັນນີ້ ພໍດີ. ເພາະວ່າເອົາໂຕນີ້ເປັນເກນພີ່ນ້ອງເອີຍ ເພາະວ່າໜ້າດິນນະ ມັນບໍ່ສ່ຳກັນນີ້ພີ່ນ້ອງ. ເພາະວ່າແຖວນັ້ນນະມັນສູງ ແຖວນັ້ນນະ ຖ້າວ່າມັນຕ່ຳຄືທາງນີ້ນັ້ນ ຊິພໍດີເລີຍ ເຫັນບໍ່? ຖ້າວ່າເຮົາມີງົບແລະເທພື້ນນະ ແມ່ນເຮົາຂຸດດິນໂຕນັ້ນອອກ ຂຸດດິນອອກຫ້ອງນັ້ນນະ ຂຸດດິນອອກ ທາງນີ້ກໍຂຸດອອກໂຕນະ ໃຫ້ເອົາໂຕນີ້ເປັນຫຼັກ ແລ້ວແມ່ນໂອເຄເລີຍພີ່ນ້ອງເນາະ. ແລ້ວກໍມັນຊິໄດ້ມາດຕະຖານຂອງມັນ. ຖ້າສົມມຸດວ່າເຮົາໄປເອົາໂຕນັ້ນເປັນເກນ ແມັດ 80 ນີ້ ໂຕນີ້ນີ້ແຮ່ງຊິຮ້ອງຂຶ້ນສູງພີ່ນ້ອງ ແຮ່ງຊິຮ້ອງຂຶ້ນສູງ. ເສົາໂຕມັນຕ່ຳນີ້ ໜ້າດິນຢູ່ສ່ວນທາງນີ້ ກໍເລີຍເລືອກເອົາຢູ່ໝ່ອງນີ້ເປັນເກນເປັນຫຼັກຊະເນາະ. ນີ້ລະ ບາງ FC ເພິ່ນກໍເຂົ້າໃຈນຳໄດ້ລະພີ່ນ້ອງເນາະ. ກໍຖືວ່ານີ້ລະ ເບິ່ງຊ່ອຍກັນພີ່ນ້ອງເອີຍ. ບໍ່ຕູນຍັງຢູ່ຢູ່ ກໍເບິ່ງໃຫ້ເນາະ ດູແລເບິ່ງງານນຳກັນ. ທາງທີມງານສ່ວນເມືອບ້ານກໍເມືອກ່ອນ ແບ່ງກັນພີ່ນ້ອງ. ບໍ່ຕູນຢູ່ກໍພໍໄດ້ເບິ່ງໄດ້ຄຸມໃຫ້ເນາະ. ສ່ວນໃດທີ່ມັນບໍ່ຖືກບໍ່ຕ້ອງ ມັນບໍ່ງາມ ເຮົາກະອັນນັ້ນເອົາ ຕິເອົາ ບອກເອົາເນາະ. ບາງເທື່ອເພິ່ນບໍ່ເຂົ້າໃຈໝ່ອງນີ້ ກະໃຫ້ເພິ່ນຖາມຫັ້ນນະ. ເຮົາກະ ຖ້າວ່າເຮົາບໍ່ໝັ້ນໃຈນຳເຮົາ ເຮົາກະປຶກສາກັນກັບທີມງານເນາະ. ແບບນີ້ບໍ່ ແບບນີ້ບໍ່ຫັ້ນນະພີ່ນ້ອງ. ນີ້ເຫັນບໍ່ ໜ້າດິນມັນຕ່ຳ ໜ້າດິນມັນສູງ ທາງນີ້ກະ ເພາະວ່າເຮົາຢືນຢູ່ໝ່ອງໂນ້ນນີ້ ມັນກະມັນສູງພີ່ນ້ອງ. ເອົາ ຟ້າລົງຝົນຊິຕົກບາດນີ້ກະໄດ້ ປາດໂທ້. ມີແຕ່ທາງບໍ່ຕູນກະຊິໄດ້ກັບກ່ອນແຫຼະບາດນີ້ພີ່ນ້ອງເນາະ. ມີແຕ່ວ່າຖ້າເບິ່ງນຳກັນເດີພີ່ນ້ອງເດີ ມື້ອື່ນເນາະ. ພຸ້ນລະຊິໄດ້ເຫັນວາງ ເພິ່ນເອີ້ນວາງຫຍັງພີ່ນ້ອງ ວາງເຂົ້າບໍ່ ຂຶ້ນຫັ້ນເນາະ. ບໍ່ເບີດແຮງປານໃດພີ່ນ້ອງ. ແລ້ວກະບໍ່ໄດ້ໝູບເນາະ ພໍດີງາມ. ເບິ່ງບໍ່ຕູນ ຊີ້ແຫຼະພີ່ນ້ອງເອີຍ ຢາກເກັບພາບມຸມສອງ ມຸມສູງໃຫ້ພີ່ນ້ອງໄດ້ເບິ່ງກະຍາກ ກະໄດ້ແລ້ວແຕ່ຊ່ຳນີ້ເນາະ. ເຫັນເດ້ ຖ້າເບິ່ງນຳກັນພີ່ນ້ອງເນາະ ຊິອອກມາເປັນແບບໃດ. ນີ້ ໂອເຄພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນຂໍຕົວຈົບຄລິບປິດຄລິບກ່ອນເດີພີ່ນ້ອງເດີ. ຜິດພາດປະການໃດເນາະ ໃນຄຳວາຈາເນາະ ບໍ່ສຸພາບ ບ່າວຕູນກາບຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.